ເຕັມອີ່ມແຫຼະ. ຮະ? ສະບາຍອົກສະບາຍໃຈ. ສະບາຍອົກສະບາຍໃຈບໍ່? ໂດຍ. ເອົ້າ ລະຫວ່າງກ່ອນໜ້າຊິຊື້ ລະຫວ່າງເຮົາກຳລັງລວບລວມນີ້ ກ່ອນທີ່ຍັງບໍ່ທັນຊື້ຫັ້ນ ເຮົາແບບຊິດີໃຈ ແລ້ວແບບມັນຕື່ນເຕັ້ນວ່າລຸ້ນວ່າເຮົາຊິໄດ້ອີ່ຫຼີບໍ່ ຄິດວ່າໄດ້ບໍ່ໄດ້ ໄດ້ບໍ່ໄດ້ ຄິດໄປແບບນີ້ ແລ້ວແບບມັນຊິມຶນຫົວ ແລ້ວແບບກະນອນບໍ່ເຕັມອີ່ມ. ເຈັບຫົວໄດ໋ເນາະ. ໂດຍ. ແບບວ່າເຮົາຄິດວ່າ ເອົ້າ ໂດຍ. ບາງຢ່າງກໍຢ້ານ ໂດຍ. ເພິ່ນປ່ຽນໃຈເນາະ. ຢ້ານຖ້າເຮົາມີເງິນແລ້ວເພິ່ນປ່ຽນໃຈ ເຮົາຊິເຮັດແນວໃດ? ຢ້ານເງິນບໍ່ພໍ. ແຕ່ຖ້າຊິຊື້ໝ່ອງນັ້ນກໍຢ້ານເພິ່ນບໍ່ຂາຍອີກ. ອຸກໃຈແຮງ. ແຕ່ມາຮອດມື້ຊື້ມັນກະຜ່ານໄປດ້ວຍດີ ຖືວ່າເຮົາດີໃຈ ແລ້ວກະໂລ່ງອົກ ແລ້ວກະຖືວ່ານອນຫຼັບໄດ້ສະບາຍໃຈ. ໂດຍ. ອ້າວ ພີ່ນ້ອງເນາະ ມື້ວານນີ້ກໍຊື້ດິນຊື້ດອນແລ້ວແລ້ວ ມາມື້ນີ້ກໍຖືວ່າເຫັນທາງເບິດແລ້ວພີ່ນ້ອງເນາະ ແຖວນະແປນເບິດແລ້ວເນາະ. ວານນີ້ກໍແທກກໍຕົກພີ້ເລີຍພີ່ນ້ອງເນາະ ຕົກຕາລາງເຮືອນເຮົາເລີຍເນາະ. ແຕ່ວ່າຫຼັກຮົ້ວຫຼັກໄອ້ແດນນີ້ເພິ່ນຕ້ອງຫາຂຸດໃສ່ອີກເນາະ ເພາະວ່າເຮົາໄດ້ຊື້ເປັນຂອງເຮົາເອງນະພີ່ນ້ອງເນາະ. ແດດຮ້ອນຊ່ຳນີ້ ໂອ້ຍ ຖືວ່າມີລົມເຢັນໂວຍວາຍແດ່ໜ້ອຍໜຶ່ງເນາະ. ເອົາ ຈັ່ງໃດກໍໄປເບິ່ງນຳກັນກ່ອນພີ່ນ້ອງເນາະ ອັບເດດເບິ່ງກ່ອນມື້ນີ້ເປັນຈັ່ງໃດ ເພິ່ນທາງໄປຮອດໃສແລ້ວພີ່ນ້ອງເນາະ ທາງໃຫ້ມັນກ້ຽງມັນກ່ອຍເນາະ. ງົບສ່ວນທີ່ເຫຼືອຜູ້ໃດມີກໍແມ່ນນີ້ແຫຼະ ດຳເນີນການປັບດິນປັບດອນ ຫຼືວ່າຕໍ່ເລື່ອງເຮືອນເລື່ອງຊານນີ້ແຫຼະພີ່ນ້ອງເນາະ. ຄຸຍກັນນະວ່າຜູ້ໃດມີເທົ່າໃດເນາະ. ນີ້ ເອົາ ພີ່ນ້ອງເອີຍ ທາງບ່າວລາວກໍນັ່ງຢູ່ຮົ່ມຕາລາງເຮືອນເນາະ. ໃສຕົກໃສວານນີ້? ຮະ? ດຸມມັນແລ່ນວານຕົກຕາລາງນີ້ບໍ່? ໂດຍ ໂດຍ ນີ້ ນີ້ບໍ່? ໂດຍ. ໂອ້ ສະບາຍດີເດີ ເດີ ສະບາຍດີ ສະບາຍດີ. ໂອ້ຍເນາະ ໂດຍ. ຕົກຕາລາງພີ້ເລີຍ. ໂດຍ. ເນາະ ແທກພໍດີຕົກຕາລາງເຮືອນລາວເລີຍພີ່ນ້ອງເອີຍເນາະ. ອັນນີ້ບໍ່ເສົາຊິປຸກເຮືອນໃໝ່ນະ? ໂອ້ຍ ຈັກປີໃດ ບໍ່ມີເງິນນະ. ຫຼາຍປີແລ້ວ ຫຼາຍປີແລ້ວ ຮອດ 10 ປີແລ້ວ. ຮະ? ຮອດ 10 ປີແລ້ວ. ຮອດ 10 ປີແລ້ວບໍ່ນີ້ນະ? ໂອ້ ບໍ່ມີເງິນ ບໍ່ພໍຊິໄດ້ເຮັດເນາະ. ອັນເສົາ ອັນແມ່ນຄູ່ອັນນີ້ບໍ່ ອັນນ້ອງປອບເອົາໄປເຮັດເສົາເຮືອນເພິ່ນນະ? ແມ່ນແຫຼະ. ອັນຍັງເຫຼືອຈັກເສົາບັດນີ້? ເຫຼືອສີ່ ເຫຼືອສີ່ເສົາ. ໄປພຸ້ນສອງເນາະ. ໂອ້ຍ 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 ລາວກໍບໍ່ມີຄືກັນ ລາວກໍເນາະ ແຖມໄດ້ລູກນ້ອຍອີກຕິ. ໂດຍ. ໂຫ ລູກນ້ອຍນອນອູແຕ່ງໆຢູ່ເນາະ ໄດ້ອູໃໝ່ບໍ່? ໂດຍ. ເນາະ ບໍ່ໄດ້ໄປໃສຕິອ້າຍມື້ນີ້? ເອົາ ມາແຕ່ດອງ ມາແຕ່ດອງ. ໂດຍ ໂດຍ. ໂອ້ ໃສນ້ອງປອບເພິ່ນຢູ່ໃສນັ້ນ? ຮະ ຢູ່ບໍ່ມື້ນີ້? ຢູ່ ຢູ່. ໂອ້ ເພິ່ນທາງແປນເບິດແລ້ວເນາະ. ໂອ້ ໂຕ ອັນນີ້ກໍຕ້ອງຖາງເລີຍເດ້ເນາະ ອັນຫຍັງ ຫວາຍເນາະ. ຫວາຍຖາງແລ້ວ. ຖາງເລີຍ ເປັນໂພນຂີ້ກະຕົງຂີ້ກະໂຕດນີ້ເນາະ ນີ້ຖາງໝົດແລ້ວນີ້. ມີແຕ່ບຸກເບີກອັນດຽວນີ້ ຈຳໂພນນີ້ ນີ້ເນາະ. ມີແຕ່ປາດ ມັນກໍຕ້ອງໄດ້ໄຖເບິດຄືເກົ່າຫັ້ນນະ. ບໍ່ ເຂົາຫາຍເດ້. ຮະ? ເຂົາຫາຍເດ້. ເປັນຂອງໃຜທາງນີ້? ອັນນີ້ກໍຂອງແມ່ຕູ້ເດ້. ອໍ ຂອງແມ່ຕູ້ບໍ່? ໂດຍ. ອໍ ຈັ່ງຫວະ ມີແຕ່ບ່ອນຕາລາງເຮືອນນີ້ກໍໄປພຸ້ນ. ເສົາພຸ້ນ. ມີແຕ່ບໍ່ໃຫ້ປາດແບບອອກເລີຍບໍ່? ບໍ່ໃຫ້ໄຖອອກເລີຍບໍ່? ບໍ່. ເຂົາຫາຍຈັ່ງໃດ ມີແຕ່ປາດໜ້ອຍດຽວນີ້ແຫຼະ. ບໍ່? ເອົາປາດໃຫ້ມັນຊຶງ. ບໍ່? ໂພນນີ້ປະໄວ້ຄືເກົ່າບໍ່? ປະຄືເກົ່າແຫຼະ. ມັນແມ່ນດິນເຮົາເນາະ. ແມ່ນຄວາມລາວເນາະ ຖ້າວ່າເຮົາຢາກໄຖອອກກໍແມ່ນມີແຕ່ຂໍລາວເນາະ. ໂດຍ. ແບບວ່າຢາກໄດ້ດິນມາໃສ່ເນາະ ເພາະວ່າມັນເປັນ ແຕ່ວ່າໂພນຂ້າງກົກມີ ກົກມີນີ້ ມີແຕ່ເຈົ້າໜຶ່ງນີ້ເດ້. ເຈົ້າໜຶ່ງບໍ່? ໂດຍ. ແລ້ວເຈົ້າຂອງກົກມີນີ້ໄປຢູ່ທາງຂ້າມຊາຍແດນ. ເນາະ ໃຫ້ຫຼັກເພິ່ນຝັງແລ້ວບໍ່? ຍັງ ຟັງແລ້ວ ຢູ່ພຸ້ນຟັງແລ້ວ. ບັນແດນ. ເຮົາຖາງແລ້ວຈັ່ງຝັງມາອີກເນາະ. ໂດຍ. ຝັງແນວນັ້ນອີກ ທາງນີ້ບໍ່ຍາກດອກພີ່ນ້ອງເອີຍເນາະ. ທາງເຈົ້ານີ້ກໍຢູ່ແບບດິນເພິ່ນຄືກັນບໍ່ນີ້? ໂດຍ. ເປັນດິນເພິ່ນຄືກັນເນາະ. ໂດຍ. ບໍ່ໄດ້ມີຄືກັນ. ບໍ່ມີດິນເພິ່ນແທ້. ຖ້າສົມມຸດວ່າມີເງິນມີຄຳແບບຊິປຸກເຮືອນງາມແບບໃຫຍ່ໆ ຊີ້ກໍບໍ່ໄດ້ເນາະ. ບໍ່ໄດ້ແລ້ວ. ເພາະວ່າເຮົາບໍ່ຮູ້ອະນາຄົດຕົວເອງເນາະ. ແມ່ນແຫຼະ. ວ່າເພິ່ນຊິໃຫ້ອອກໄປມື້ໃດເນາະ. ໂດຍ. ຢູ່ແບບກະປອດກະແປດຢູ່ໄດ້ເນາະ. ໂດຍ. ຢູ່ແບບອັນນ່າ ປຸກແບບຢູ່ແບບເນາະ. ໂດຍ. ແຕ່ວ່າເຮົາເຮັດອັນຄືຫຼັງອັນງາມໆນີ້ບໍ່ໄດ້ເນາະ. ບໍ່ໄດ້ແລ້ວ. ຈັກມື້ໃດເຂົາຢາກໃຫ້ຍ້າຍ ເຂົາຂາຍເຂົາຍ້າຍແຫຼະ. ບໍ່ໄດ້ເນາະ. ອາໄສຢູ່ຄືກັນແລ້ວກັນເນາະ. ໂດຍ. ມີຈັກຄອບຄົວທີ່ວ່າອາໄສຢູ່ແບບຫຼາຍບໍ່? ຫຼາຍແລ້ວ ຢູ່ທາງພຸ້ນຫຼາຍແລ້ວ ແຕ່ຢູ່ດິນດອນນີ້ກໍມີແຕ່ສອງອ້າຍນ້ອງເຮົາ. ສອງອ້າຍນ້ອງຢູ່ນີ້ເນາະ. ໂດຍ. ແຕ່ວ່າເຈົ້າດຽວບໍ່ໄດ້ບໍ່? ໂດຍ. ໂອ້ ອັນຢູ່ນີ້ນະ. ເນາະ ເອົ້າ ເດີນລາດເຮົາມາແລ້ວ. ໂດຍ ເອົ້າເນາະ ດຽວໄປຫາທາງນັ້ນກ່ອນເດີຊັ້ນເດີ. ໂດຍ ຂອບໃຈຫຼາຍ. ໂດຍ ໂດຍ ໂອເຄ ໂອເຄເນາະ ມາແຕ່ງານດອງພີ່ນ້ອງເອີຍ. ລາວກໍນີ້ແຫຼະ ອາໄສຢູ່ຄືກັນເນາະ ດີແລ້ວລາວບ່າວລາວກໍໄດ້. ໂຕ ທາງນັ້ນທາງໄດ້ບໍ່ເນາະ ເພາະວ່າແນວແດນມັນເປັນແນວທາງທີ່ວ່າຄົດງຸດໄປພີ່ນ້ອງເອີຍເນາະ ແຖວນີ້ ຕ້ອງຖາງທັງອອກທັງເບິດອີກເດ້ນີ້ ແຖວນີ້ເນາະ ມັນແປນ ແຕ່ວ່າທາງນີ້ໄຄແນ່ເນາະ. ເພິ່ນແປນບໍ່ໄດ້ທາງນີ້ ມີແຕ່ວ່າຖ້າວ່າລົງມືບຸກເບີກກະຕຳແຖວນີ້ນະເນາະ ແຖວນີ້ ຄຳວ່າຕັ້ງເຮືອນຕັ້ງຫຍັງກໍຕັ້ງຢູ່ແຖວນີ້ຢູ່ແລ້ວນີ້ ແຖວນີ້ແລ້ວພີ່ນ້ອງເນາະ. ປັບດິນປັບດອນເນາະ ແລະໜໍ່ໄມ້ໜໍ່ມັນກໍຈັກໜ່ອຍກໍໄດ້ກິນ ບໍ່ໄດ້ໄປຫາໄກດອກ ໜໍ່ໄມ້ຈັງໄພບໍ່? ແຫນງມັນອອກນີ້ ແກງອ່ອນໄດ໋ນີ້ເນາະ. ໂທ້ ພີ່ນ້ອງເອີຍ ຮ້ອນອົບເອົ້າມື້ນີ້ເນາະ ທາງນ້ອງປັອບເຮົາ ຖືວ່າ ໂດຍ ເຮັດແຕ່ເຊົ້າເລີຍບໍ່? ບໍ່ໄດ້ໄປວຽກເລີຍເນາະ? ບໍ່ໄດ້ໄປວຽກ. ຖືວ່າທຳຄວາມສະອາດກ່ອນ. ໂດຍ. ອັນນີ້ເນາະ ດັກແດນເນາະ. ໂດຍ. ມີຕຳຫັ້ນ ມີແຕ່ວ່າມັນ ອັນວ່າອັນນັ້ນນະ ເຮົາຈັ່ງຫາຫຼັກທີ່ວ່າ ໂດຍ. ອັນນັ້ນມາໃສ່ຈັບເຈືອ. ໂດຍ. ເນາະ ຕອນນີ້ເຮົາຍັງບໍ່ທັນໄດ້ປັບລົງປັບດິນນີ້ປານໃດ ມີແຕ່ວ່າໃຫ້ມັນຊື່ມັນຫຍັງກ່ອນ ດຶງ ໂດຍ ມັນຕົງໄປເລີຍເນາະ. ໂດຍ. ສະແດງວ່າຄຳວ່າໄຖນີ້ກໍໂຄນນີ້ເຮົາອອກບໍ່ໄດ້ເລີຍເນາະ? ຮະ? ໂຄນນີ້ ຂ້ອຍຄິດວ່າຊິຂໍນຳເພິ່ນເອົາອອກບໍ່ ແບບດິນໂຕນີ້ມັນກະເຈືອກແບບນີ້. ເຈືອກໄປແລ້ວເຄິ່ງໜຶ່ງ. ເອົາອອກເບິດເລີຍກໍໄດ້. ຂໍເອົາອອກດັນເບິດເນາະ. ຄຳວ່າ ເຂົາບອກວ່າບໍ່ຮອດອັນນີ້ ແຕ່ວ່າຖ້າເຮົາຊິຟອດ ເຮົາກໍຟອດເຮັດເດີ່ນໄວ້ກໍໄດ້ລະຫວາ. ແມ່ນ ຄຳວ່າ ຄຳເຮົາຟອດ ເຮົາກໍ ເຮົາກໍຮູ້ວ່າດິນໂຕນີ້ບໍ່ແມ່ນດິນເຮົາ ຖ້າແບບວ່າເຂົາຢາກເຮັດເຮືອນກໍເຮັດໄດ້ ແຕ່ແບບເຮົາວ່າຊິເຮັດໜ້າເດີ່ນແບບ ແມ່ນ ເພາະມັນແບບມັນຊິອັນນັ້ນ ມັນຕັນເນາະ. ໂດຍ. ມັນກໍຕ້ອງເປັນໜ້າທາງຢູ່ແລ້ວເນາະ. ໂດຍ. ກະຂໍນຳເພິ່ນກ່ອນ ຄັນເພິ່ນໃຫ້ກະຖືວ່າຊິເອົາອອກ ຄັນເພິ່ນບໍ່ໃຫ້ກະປະຢູ່ນີ້ກໍໄດ້ ກໍບໍ່ເປັນຫຍັງ. ກະແມ່ຕູ້ຄືເກົ່າລະຫວາ? ໂດຍ. ກະໄດ້ຢູ່ຕິເນາະ ໂຄນມັນກະ ຖາມເບິ່ງກ່ອນ ຄັນໄດ້ກະເອົາ ບໍ່ໄດ້ກະບໍ່ເປັນຫຍັງ. ບໍ່ໄດ້ເຮົາກໍຟອດເອົາແຕ່ສະເພາະຄານີ້ເນາະ. ໂດຍ ຟອດແຕ່ດິນເຮົາເອົາກໍໄດ້. ແຕ່ວ່າຕາມຫຼັກມັນກະໜ້າຈະອອກຢູ່ແລ້ວ. ໂດຍ. ເພາະວ່າມັນເປັນທາງຂ້າງໆເຮືອນຫັ້ນນະ. ໂດຍ. ເນາະ ເພາະວ່າເຮົາໄດ້ເຮັດເຮືອນງາມ ເຮົາກໍຢາກໃຫ້ມັນກ້ຽງມັນກ່ອຍຫັ້ນແຫຼະ. ໂດຍ. ຕ່ວ່າອັນດິນເຮົາມັນຮອດໄປແຕ່ສຽງອັນໝ່ອງກໍຫວາຍນີ້ເນາະ. ໂດຍ. ຮອດກໍຫວາຍນີ້ ຮອດ ພໍໄດ້ໄປຊ່ຳນີ້ ທາງນີ້ກໍມານີ້ ມານີ້ ສຽງມານີ້. ໂດຍ. ໄປໃນທາງສຽງ ກວ້າງຢູ່ ຕົກພຸ້ນເນາະ. ໂດຍ. ທາງນັ້ນເຮົາຍັງບໍ່ໄດ້ຝັງບໍ່? ຫຶ? ທາງມຸມນະ ບໍ່ໄດ້ຝັງ ແຕ່ວ່າມັນແບບເຮົາເອົາເປັນຫຼັກຕົ້ນໄມ້ຫັ້ນເອົາ. ຕົ້ນໄມ້ນີ້ ບາດແລ້ວ ໂດຍ ເຮົາກໍຕ້ອງເອົາຫຼັກດິນໄປໃສ່. ໂດຍ. ຖ້າມີຫຼັກດິນ ກໍບໍ່ຢາກເອົາອອກກໍບໍ່ເປັນຫຍັງ ເອົາອອກກໍໄດ້. ຕົ້ນໄມ້ຕາຍມັນຊິບໍ່ຈື່ເດ້. ບໍ່ໄດ້ຕາຍ. ບາດມັນຕາຍພຸ້ນແລ້ວ. ໂດຍ ກໍຝັງຫຼັກໄວ້ກໍແຮ່ງດີ. ຕ້ອງຝັງຫຼັກໃໝ່ເດ້. ໂດຍ. ເນາະ ເອົາ ພີ່ນ້ອງເອີຍ ເປັນຈັ່ງໃດແດ່ເນາະ? ໂດຍ. ມື້ວານນີ້ກະຖືວ່າໃຊ້ເວລາດົນເຕີບເນາະ ຊື້ ໂດຍ ດິນຊື້ດອນກະ ເບິ່ງ ຖາມລາວກ່ອນ ພີ່ນ້ອງ ຫຼັບຢູ່ບໍ່ນອນມື້ຄືນ? ໂອ້ ຫຼັບເຕັມອີ່ມແຫຼະ. ຮະ? ສຳບາຍອົກສຳບາຍໃຈ. ສຳບາຍອົກສຳບາຍໃຈບໍ່? ໂດຍ. ເອົາ ລະຫວ່າງກ່ອນໜ້າຊິຊື້ ລະຫວ່າງເຮົາກຳລັງລວບລວມນີ້ ກ່ອນທີ່ຍັງບໍ່ທັນຊື້ຫັ້ນ ເຮົາແບບຊິດີໃຈ ແລ້ວແບບມັນຕື່ນເຕັ້ນວ່າລຸ້ນວ່າເຮົາຊິໄດ້ອີ່ຫຼີບໍ່ ຄິດວ່າໄດ້ບໍ່ໄດ້ ໄດ້ບໍ່ໄດ້ ຄິດໄປແບບນີ້ ແລ້ວແບບມັນຊິມຶນຫົວ ແລ້ວແບບກະນອນບໍ່ເຕັມອີ່ມ. ເຈັບຫົວໄດ໋ເນາະ. ໂດຍ. ແບບວ່າເຮົາຄິດວ່າ ເອົ້າ ໂດຍ ບາງຢ່າງກໍຢ້ານ ໂດຍ ເພິ່ນປ່ຽນໃຈເນາະ. ຢ້ານ ຖ້າເຮົາມີເງິນແລ້ວເພິ່ນປ່ຽນໃຈ ເຮົາຊິເຮັດແນວໃດ? ຢ້ານເງິນບໍ່ພໍ. ແຕ່ຖ້າຊິຊື້ໝ່ອງນັ້ນກໍຢ້ານເພິ່ນບໍ່ຂາຍອີກ. ອຸກໃຈແຮງ. ແຕ່ມາຮອດມື້ຊື້ມັນກະຜ່ານໄປດ້ວຍດີ ຖືວ່າເຮົາດີໃຈ ແລ້ວກະໂລ່ງອົກ ແລ້ວກະຖືວ່ານອນຫຼັບໄດ້ສຳບາຍໃຈ. ໂດຍ. ເພາະວ່າເຮົາໄດ້ຊື້ແລ້ວ ຈ່າຍເງິນແລ້ວ ໂດຍ ກໍໄດ້ເຮັດໃບ ໂດຍ ໃບສັນຍາຊື້ຂາຍກັນ ໂດຍ ຮຽບຮ້ອຍແລ້ວເນາະ. ໄດ້ຮຽບຮ້ອຍ ເຮົາກໍຊິສຳບາຍໃຈອີກແບບໜຶ່ງ. ມັນກໍໂລ່ງອົກແບບວ່າ ໂດຍ ເປັນຂອງເຮົາແລ້ວເນາະ. ໂດຍ. ແຕ່ກ່ອນໜ້າຊິຊື້ນີ້ ມັນຈັ່ງໃດ ມັນກໍມີຄວາມກັງວົນຢູ່ແລ້ວ. ໂດຍ. ຄືຢ້ານ ເຮົາຢ້ານບໍ່ໄດ້ເນາະ. ໂດຍ. ຫຼັກໆເລີຍກໍຢ້ານບໍ່ໄດ້. ໂດຍ. ຢ້ານບາງເທື່ອມາ ເພິ່ນຊິບໍ່ຂາຍ ບໍ່ຂາຍ. ໂດຍ. ມັນມີນະ ມີຫຼາຍ ມີ ເພິ່ນປ່ຽນໃຈປຸບນີ້ ຖືວ່າບໍ່ໄດ້ເດ້. ມີຫຼາຍກໍລະນີນີ້ນະ ຄືແບບວ່າ ໂດຍ ປ່ຽນໃຈປຸບ ໂດຍ ແມ່ນບໍ່ໄດ້ລະເນາະ. ແມ່ນ. ບໍ່ຂາຍ. ໂດຍ. ມີເນາະ ຄົນທີ່ວ່າເພິ່ນເວົ້າວ່າຊິຂາຍ ແຕ່ອັນນີ້ທາງແມ່ຕູ້ເພິ່ນກໍຖືວ່າດີ ພີ່ນ້ອງເອີຍເນາະ. ໂດຍ. ລາວກໍລົດລົງມາໃຫ້ຫຼາຍເນາະ ຈາກລາວເວົ້າວ່າ 20 ລ້ານເນາະ ເຫຼືອຢູ່ 15 ລ້ານເນາະ ຖືວ່າ ໂອ້ຍເນາະ ພີ່ນ້ອງເອີຍ ດິນ 15 ລ້ານນີ້ມັນຊິໄປຫາໃສໄດ້. ໂດຍ. ຊຸມື້ນີ້ນະ ມັນຍາກເດ້ພີ່ນ້ອງ. ໂດຍ. ຢູ່ບ້ານນີ້ແຮ່ງບໍ່ມີເລີຍ. ໂດຍ. ດິນ ຢູ່ບ້ານອ້າຍນະ. ແມ່ນ. ໂດຍ. ມີແຕ່ລາຄາ ສູງ ແສນ ສອງແສນໄປ. ໂດຍ. ດຽວນີ້ນະມີແຕ່ຫຼັກ 200,000. ໂດຍ. ແສນໜຶ່ງກໍຍາກນະ. ໂອ້ ແພງ ເຖິງແມ້ບໍ່ຢູ່ໜ້າທາງປານໃດກໍຍັງແພງຢູ່. ໂດຍ. ດິນຢູ່ບ້ານນະ ແຕ່ອັນນີ້ມັນກະຖືວ່າບໍ່ແພງປານໃດ. ໂດຍ. ເນາະ ແຕ່ວ່າອັນນີ້ນະມັນຊິແພງຢູ່ໂຕຢູ່ໜ້າທາງເນາະ. ໂດຍ. ຢູ່ໜ້າທາງນີ້ແພງ ແພງແຮງ. ອັນນີ້ຕົ້ນກ້ວຍຫຍັງ ກ້ວຍຫຍັງນີ້ນະ? ຮະ ຂ້ອຍບໍ່ຮູ້ຈັກຊື່. ໝາກມັນເປັນແນວໃດ ນ້ອຍຫຼືໃຫຍ່? ນ້ອຍ ໃຫຍ່ພໍສົມຄວນຢູ່. ຮະ ໂອ້ຍ ຊ່ຳອັນນີ້ບໍ່? ຊ່ຳນິ້ວມືນີ້ບໍ່? ໂດຍ. ບໍ່ ໃຫຍ່ກວ່າຫັ້ນເດ. ໃສ? ຫັ້ນມັນອອກ ໝາກມັນນະ. ອໍ ເພິ່ນເອີ້ນກ້ວຍເລັບມືນາງ. ໂດຍ. ເນາະ. ໂດຍ. ອັນກ້ວຍນີ້ນະ ຫອມເດ້ ກິນແຊບເດ້. ໂດຍ. ຫວານເນາະ. ໂດຍ. ແຕ່ບໍ່ແມ່ນກ້ວຍເຮົາ. ເອົ້າ ກ້ວຍເຮົາແລ້ວບັດນີ້ເນາະ. ກະ ອູ້ ຄືກັນແຫຼະ. ກ້ວຍເຮົາແລ້ວບັດນີ້ນະ ເນາະ. ບັດນີ້ຂອງທຸກຢ່າງທີ່ວ່າຢູ່ໃນພື້ນທີ່ທີ່ເຮົາຊື້ນີ້ເປັນຂອງເຮົາ. ໂດຍ. ແຕ່ວ່າກະຄືຕົ້ນບັກໝີ່ກະຂອງເຮົາ ແຕ່ວ່າກິນນຳກັນ. ໂດຍ. ມັນຢູ່ໃນທີ່ເຮົາ ແຕ່ວ່າເພິ່ນປູກແຕ່ກີ້ເດ້. ໂດຍ ແຕ່ວ່າກິນນຳກັນ ເຮົາຊິຕັດອອກກໍຖືວ່າເປັນສິດເຮົາ. ສິດເຮົາ. ໂດຍ ມັນເປັນທີ່ເຮົານີ້ເດ້. ໂດຍ ຄືພວກນີ້ນະສາມາດຕັດອອກໄດ້ເບິດ. ໂດຍ ຢູ່ທີ່ເຮົາເດ້. ຄືເຮົາບໍ່ຕັດມັນກໍບໍ່ໄດ້ ຕົ້ນມະຂາມນີ້ເນາະ. ເຊັ່ນຕົວຢ່າງເຮົາ ໂດຍ ຕັ້ງຕັດ ເຮືອນ ເຮົາກໍຕ້ອງຕັດຢູ່ແລ້ວ. ຕັດແຫຼະຕົ້ນມະຂາມນີ້. ແຕ່ກໍຄັກຢູ່ໄດ໋ ມັນຮົ່ມ ແຕ່ວ່າມັນແບບພື້ນທີ່ມັນບໍ່ໄດ້ເນາະ. ໂດຍ ເຮົາຕ້ອງຕັດ ຄືຕົ້ນໝາກມີ້ນີ້ບໍ່ຕັດກໍໄດ້ເນາະ ມັນຫ່າງຢູ່. ເບິ່ງນຳກັນນັ້ນແຫຼະພີ່ນ້ອງ ເປັນຈັ່ງໃດກະເນາະ. ຍັງບໍ່ໄດ້ຈູດຈັກດີ້ບໍ່? ຮະ? ຍັງບໍ່ໄດ້ຈູດຈັກດີ້ເລີຍບໍ່? ຍັງ ຖ້າມັນແຫ້ງກ່ອນ. ບ່ອນຫັ້ນເຮົາຈູດແລ້ວ ແຕ່ມັນແບບມັນບໍ່ມອດເບິດເດ້. ມີແຕ່ຊິ ມີທາງບ່າວຈັນບອກວ່າຊິເອົາໂຕຍູ້ແບບນີ້ ແລ້ວກໍຊິຍູ້ເອົາ. ຄາດບໍ່? ຫຶ? ຄາດບໍ່? ບໍ່ຮູ້ ບໍ່ຮູ້ຊື່. ເອົາໂຕຍູ້ ແບບໂຕຍູ້ແບບນີ້ຫັ້ນເດ ແຕ່ວ່າມັນຊິສັ້ນ ສ່ຳນີ້ເຮົາຊິຍູ້ ໂຕຍູ້ ເຮົາຊິດັນແບບນີ້ຫັ້ນເດ. ດັນເຂົ້າໄປ. ໂດຍ ແມ່ນຄາດບໍ່? ບໍ່ຮູ້. ຄາດກວດຂີ້ໄຫວເດ້ ແມ່ນບໍ່? ບໍ່ຮູ້ຊື່. ໂຕຍູ້ ໂດຍ ຍູ້ໄປເລີຍ. ແຕ່ປັບກໍບໍ່ຫຼາຍປານໃດດອກພີ່ນ້ອງ. ໂດຍ ບໍ່ໄດ້ມີຫຍັງເນາະ ແຄ່ ຄັນເຂົາບໍ່ໃຫ້ດຸດ ອັນນີ້ກໍບໍ່ເປັນຫຍັງ ບໍ່ດຸດກໍໄດ້. ແຕ່ວ່າຖ້າເຮົາໄດ້ດິນໂຕນີ້ມັນກໍຊິດີ ຊິໄດ້ຖົມແຖວນີ້ເນາະ. ໂດຍ ຄຳວ່າໄດ້ນະ ຖ້າວ່າເຮົາອອກນີ້ມັນກໍຈະເປັນໜ້າບ້ານ ໂດຍ ງາມເລີຍແຫຼະເນາະ. ຂໍກ່ອນ ເຂົາໃຫ້ກໍ ຕ້ອງຂໍທາງແມ່ຕູ້ພຸ້ນແຫຼະ. ໂດຍ ລາວບໍ່ວ່າຫຍັງດອກແມ່ຕູ້ນະ ລາວໃຈດີ. ໂດຍ ເນາະ. ໂດຍ ລາວໃຈດີເດ້ແມ່ຕູ້ນະ. ໂດຍ ແຕ່ວ່າເຮົາກໍຕ້ອງຂໍລາວກ່ອນເນາະ. ໂດຍ ເພາະວ່າລາວກໍເປັນຄົນໃຈດີ ທາງແມ່ຕູ້ນະ. ໂດຍ ໂອ້ ມີອັນນັ້ນຫຼາຍ. ຫຶ? ເຂົາເອີ້ນວ່າຫຍັງນີ້ ແກ້ວ. ແມ່ນ ແກ້ວຫຼາຍແຮງເດ້ ຢຽບນີ້ ເອີຍ ຕາຍແລ້ວ ຕາຍໂລດ. ແຕ່ວ່າເຮົາຕ້ອງກວດຈູດກ່ອນເນາະ. ໂດຍ ໃຫ້ເພິ່ນປັບເພິ່ນຫຍັງກ່ອນ. ໂດຍ ເຫັນບໍ່? ທັງອັນວ່າໃຜຈະຊິປັບດິນໃຫ້? ຍັງບໍ່ຮູ້. ຍັງບໍ່ຮູ້ບໍ່? ໂດຍ ທັງບ່າວບຸນສາລະວັນລາວຍັງບໍ່ໄດ້ວ່າແນວໃດບໍ່? ຍັງ ເບິ່ງກ່ອນ ລາວບອກວ່າ. ໂດຍ ເພາະວ່າມີແຕ່ທັງບ່າວລີ ບ່າວບຸນສາລະວັນເນາະ. ໂດຍ ທີ່ວ່າງົບຍັງເຫຼືອ. ໂດຍ ກັບປະຕູນບໍ່? ໂດຍ ຫຼັງຈາກປັບດິນປັບດອນນີ້ແລ້ວ ເຮົາກໍຈັ່ງລວບລວມຊື້ໄມ້ຊື້ຕອກເນາະ ຖ້າມັນເຫຼືອສ່ຳໃດກໍ ເພື່ອຊິເກີດເຮືອນເປັນຫຼັງນີ້ ໂອ້ ພີ່ນ້ອງເອີຍ ເນາະ ບໍ່ໄດ້ງ່າຍ. ມື້ນີ້ໝູ່ບໍ່ໄດ້ມາຫຼິ້ນນຳບໍ່? ຮະ? ໝູ່ບໍ່ໄດ້ມາຫຼິ້ນນຳບໍ່ມື້ນີ້? ບໍ່ ບໍ່ໄດ້ມາຫຼິ້ນ. ມາແຕ່ວານນີ້ເນາະ. ໂດຍ ເພາະວ່າໝູ່ກໍຄາວຽກຄືກັນ. ຮະ? ໝູ່ກໍເຮັດວຽກຄືກັນ ຢ້ານໝູ່ຄາວຽກ. ໝູ່ນະ? ໂດຍ ໝູ່ເຮັດວຽກຫຍັງໝູ່ນະ? ບໍ່ຮູ້. ບໍ່ຄ່ອຍໄດ້ຫຼິ້ນນຳກັນປານໃດບໍ່? ບໍ່ ດົນແລ້ວໃດ໋ ບໍ່ໄດ້ເຫັນໜ້າກັນປະມານ 2 ປີແລ້ວ 2-3 ປີບໍ່. ດົນເຕີບຢູ່. ໝູ່ແບບໃດ ບໍ່ໄດ້ແມ່ນໝູ່ແຕ່ນ້ອຍບໍ່? ແບບເຮົາເຮັດວຽກນຳກັນ ຕອນຫັ້ນຫັ້ນນອນນຳກັນ ໂດຍສະໜິດ ແບບ ກໍເລີຍຮອດຊຸມື້ນີ້ ກະເຈີໜ້າກັນກະຍິ້ມໃສ່ກັນ ແລ້ວກໍທັກທາຍກັນຈົນຮອດຊຸມື້ນີ້. ແຕ່ກ່ອນນີ້ເຮັດວຽກນະ ໄປນອນຢູ່ພຸ້ນເລີຍບໍ່? ໂດຍ ບໍ່ໄດ້ກັບມາ? ໂດຍ ບໍ່ໄດ້ມາ ບໍ່ໄດ້ ເພາະວ່າເລີກວຽກຊ່ວງຫັ້ນ 9 ໂມງ. 9 ໂມງຕອນກາງຄືນ ເຮັດມາຕັ້ງແຕ່ 8 ໂມງເຖິງ 7 ໂມງເຊົ້າ. 7 ໂມງເຊົ້າ ຮອດ 9 ໂມງ. 9 ໂມງ ຊ່ວງໜ້າໜາວພ້ອມ. ງານຫຍັງ? ຂາຍໂທລະສັບ. ໂອ້ ຂາຍໂທລະສັບນີ້ເລີກເດິກ. ໂດຍ ຕອນນັ້ນເດືອນເທົ່າໃດຕອນ? ເດືອນໜຶ່ງບໍ່ຮອດລ້ານ. ເດືອນໜຶ່ງບໍ່ຮອດລ້ານ. ໂດຍ 8 ໂມງຮອດ 9 ໂມງກາງຄືນນີ້. ໂດຍ ປາ ດໂທ້ ຕອນຢູ່ຮ້ານໂທລະສັບຮອດປີບໍ່? ດົນເຕີບ ໂດຍ ໃກ້ຊິຮອດປີ ແຕ່ວ່າອອກຍາມລະດູກົນມັນຄືເກົ່າ. ແຕ່ເຂົາເອົາຄົນໃໝ່ ກໍເລີຍບໍ່ໄດ້ຢູ່ອີກ. ເພາະວ່າມັນເປັນລະດູການເຮົາເນາະ. ໂດຍ ລະດູການເຮົາເຮັດວຽກເນາະ. ໂດຍ ເຮົາກໍຕ້ອງອອກມາເຮັດວຽກ. ໂດຍ ມາວຽກ ຖ້າວ່າເຮົາແລ້ວວຽກແລ້ວງານ ໂດຍ ເຮົາກັບເຂົ້າໄປ ຫຼືວ່າເພິ່ນຍັງບໍ່ທັນໄດ້ມີຄົນ ເພິ່ນກໍເອົາຄືເກົ່າເນາະ. ໂດຍ. ຖ້າເພິ່ນມີຄົນແລ້ວ ເຮົາກໍຫາເຮັດໃໝ່ເນາະ. ໂດຍ. ແຕ່ວ່າຊິບໍ່ໄດ້ໄປໄກຈາກບ້ານດົງ ຢູ່ ໂດຍ ແຕ່ໃນບ້ານດົງເນາະ. ໂດຍ ແຕ່ວ່າຫົວໜ້າຂ້ອຍກໍຖ້າຂ້ອຍດົນແຮງເດ້. ຮະ? ຫົວໜ້າຂ້ອຍຖ້າຂ້ອຍດົນແຮງ ຈົນຮອດເດືອນ 1 ຫັ້ນ ແຕ່ກໍຍັງບໍ່ແລ້ວ. ນີ້ດຽວນະ ຂ້ອຍກໍເລີຍບອກຫົວໜ້າຂ້ອຍໃຫ້ເອົາຜູ້ໃໝ່ຊະ ຈັ່ງໃດຂ້ອຍກໍບໍ່ໄດ້ຢູ່ແລ້ວ ເພາະວ່າມັນດົນໂພດ ແລ້ວກະຢ້ານອ້າຍບໍ່ຢາກຖ້າ ອ້າຍຢາກໄດ້ຄົນຄືກັນ. ອັນຮ້ານໂທລະສັບບໍ່? ໂດຍ. ຫົວໜ້າກໍໃຈດີຄືກັນເດ້. ເພາະວ່າເພິ່ນຖ້າເຮົາຢູ່ ແຕ່ວ່າເຮົາມັນ ໂດຍ ຍັງມີວຽກດົນ ແລ້ວເຮົາກໍ ໂດຍ ໃຫ້ເພິ່ນເອົາໃໝ່ເນາະ. ໂດຍ. ຖ້າວ່າວ່າງຍາມໃດເຮົາຢາກໄປຢູ່ກໍ ເຂົ້າມາຢູ່ອີກໃໝ່ເນາະ. ໂດຍ. ເພາະວ່າແບບເຮົາກົ້ນແລ້ວ ແລ້ວກໍຕ້ອງໄດ້ປູກອີກ ເຫັນ ມັນກໍຊິດົນ. ເລີຍບໍ່ຢາກໃຫ້ອ້າຍເພິ່ນຖ້າ ຄືກໍຢູ່ບ່ອນເຮົາເຮັດນີ້ກໍຄືກັນ ອອກກົນມັນ ແລ້ວກໍບອກໃຫ້ອ້າຍເຂົາເອົາຜູ້ໃໝ່ເລີຍ ແຕ່ອ້າຍເພິ່ນບອກວ່າ ເທົ່າໃດຄ່າຈ້າງຫັ້ນ ອ້າຍລາວບອກວ່າຊິຈ້າງໃຫ້. ຈ້າງຄ່າມັນຫັ້ນບໍ່? ໂດຍ ຊິຈ້າງໃຫ້ ແລ້ວນ້ອງກໍມາເຮັດວຽກເຮືອນອ້າຍເດີ. ແຕ່ນ້ອງບອກວ່າເຂົາບໍ່ໄດ້ເອົາ ກໍອີ່ຫຼີ ຍາມລະດູກົນມັນຫັ້ນ ເພິ່ນກໍມີມັນຄືກັນເດ້. ອໍ ໃຜຊິມາເອົາເງິນ ເຂົາກໍຢາກໄດ້ແຮງເຮົາຄືກັນ. ໃຜກໍຢາກແບບວ່າງ່າຍ ສົ່ງແຮງບໍ່? ໂດຍ. ກໍເລີຍບໍ່ໄດ້. ມັນບໍ່ມີຄົນຈ້າງ. ໂດຍ. ຮັບຈ້າງເນາະ. ໂດຍ ທີນີ້ອ້າຍເຂົາກໍບອກວ່າ ໂດຍ ໄດ້ ມື້ໃດວ່າງກະມາໄດ້ເດີ ມື້ໃດບໍ່ວ່າງກະໄປເຮັດວຽກເຈົ້າໂລດ. ແລ້ວຂ້ອຍກໍບໍ່ໄດ້ໄປ ມື້ໃດບໍ່ມີມື້ວ່າງ ມື້ວັນທິດກໍຄືເກົ່າ. ກໍໄປບໍ່ໄດ້ຄືເກົ່າ. ແຕ່ວ່າເອື້ອຍເຂົາກໍບອກໄດ໋ ບອກວ່າຖ້າມື້ໃດຫັ້ນບໍ່ໄດ້ກົນມັນ ມື້ໜຶ່ງກໍໄດ້ມາເຮັດວຽກໂລດເດີ ເອື້ອຍບໍ່ໄດ້ວ່າຫຍັງດອກ. ເອື້ອຍເພິ່ນບອກຕະຫຼອດເລີຍ ເວລາຂ້ອຍໄປຊື້ເຄື່ອງກໍຄືກັນ ເອື້ອຍເຂົາບອກ ຄັນບໍ່ໄດ້ໄປໃສມາເຮັດວຽກເຮືອນເອື້ອຍເດີ. ໂດຍ. ຈົນຮອດຊຸມື້ນີ້. ແມ່ນ ເອົາເນາະ ເຮົາໄດ້ວຽກໄດ້ງານນີ້ກໍຫາເຮັດຄືເກົ່າ. ໂດຍ. ບໍ່ເຮັດກໍບໍ່ໄດ້ເນາະ. ໂດຍ. ເຮົາມັນວິດ ບໍ່ມີ ຊ່ວງອັນນ່າ ອັນເຮັດນຳເຮືອນນຳຊານນີ້ເນາະ. ໂດຍ. ເຮົາກໍຕ້ອງຫາວຽກຫາງານເຮັດ. ໂດຍ. ພໍໄດ້ກິນໄດ້ຢາກ. ເອົ້າ ບໍ່ໄດ້ແລ້ວ. ມັນອອກບໍ່ໄດ້ ມັນຕ້ອງໃຊ້ຄາດຢາງ ຄືວ່າໜ້າຈະຄາດນັ້ນແຫຼະ ອັນເຈົ້າເວົ້ານະ. ໂດຍ. ຄາດຢາງ ດຶງແລ້ວກໍຍູ້ໄປເນາະ. ໂດຍ. ຮ້ອນອົບເອົ້າມື້ນີ້ພີ່ນ້ອງເອີຍ ບັນຍາກາດ. ໂດຍ. ບໍ່ຄ່ອຍມີລົມປານໃດ. ໂດຍ. ເນາະ ຝົນບໍ່ ຄືກັບຝົນຢາກຕົກຊ່ວງແລງ ໆ. ຈັ່ງວ່າ ຕ້ອງເບິ່ງອັນນ່າ ເວລາ ໂດຍ ແຈ້ງມາເນາະ. ໂດຍ. ແຈ້ງມານຳອັນນີ້ນະ ຝົນຟ້າອາກາດ. ໂດຍ. ຖ້າເພິ່ນບໍ່ໄດ້ແຈ້ງມາກໍບໍ່ຕົກ. ໂດຍ. ຖືວ່າທີມງານເຂົ້າມາເບິດແລ້ວເນາະ? ເຂົ້າມາເບິດແລ້ວ. ທະຍອຍກັນອອກພີ່ນ້ອງ ມາພ້ອມກັນ. ໂດຍ. ເຕັມກັນຢູ່ນີ້ແຫຼະ ເຂົ້າມານຳຫຼັງເນາະ. ໂດຍ. ກິນເຂົ້າແລ້ວບໍ່ມື້ນີ້? ຍັງ. ເອົ້າ ຍັງບໍ່ຢາກ. ເມື່ອກີ້ນີ້ທາງອ້າຍເພິ່ນຊື້ຂະໜົມ ແລ້ວກໍກິນຂະໜົມໄປແລ້ວ. ແຕ່ຍັງບໍ່ຢາກເຂົ້າ. ຍັງບໍ່ຢາກເຂົ້າຊ້ຳ. ໂດຍ. ນີ້ຄືແບບເຮົາເຄີຍກິນອັນວ່າ ຕອນເຊົ້ານີ້ຊວນດາໄດ້ກິນບໍ່? ຕອນ ບໍ່ໄດ້ກິນແຕ່ເຊົ້າ ແຕ່ເຊົ້ານີ້ກິນແຕ່ໝີ່. ປົກກະຕິຫັ້ນນະ ມື້ປົກກະຕິ ບໍ່? ໂອ້ ຄັນມີຂອງກິນ ຖືວ່າຄັນເຮົາໄປຫາກົບຫາຂຽດນີ້ໄດ້ມາແຕ່ຕອນແລງພຸ້ນ ແລ້ວກະບໍ່ໄດ້ກິນ ກິນຕອນເຊົ້າ ແລ້ວກະຖືວ່າກິນ. ແຕ່ນີ້ເຮົາບໍ່ມີຂອງກິນຈັ່ງຊີ້ ເລີຍບໍ່ຄ່ອຍຢາກກິນປານໃດ. ຄັນບໍ່ມີແລ້ວແມ່ນບໍ່ກິນເລີຍ? ໂດຍ. ກິນແຕ່ໝີ່ເອົາ. ຕອນເຊົ້ານີ້ສ່ວນຫຼາຍບໍ່ຄ່ອຍໄດ້ກິນ. ໂດຍ. ເນາະ ມີແຕ່ຕອນທ່ຽງ. ໂດຍ. ທຸກມື້. ໂດຍ. ເພາະວ່າຕື່ນສວຍເດ້. ອ້າຍເດ້. ອ້າຍບໍ່? ອ້າຍກໍຕື່ນບໍ່? ຕື່ນສວຍ. ໂດຍ. 10 ໂມງ. ໂດຍ. 10 ໂມງ 11 ໂມງແຕ່ລະມື້ ຕື່ນສວຍໄດ໋. ໂດຍ. ອ້າຍມີວຽກຫຼາຍເດ້. ທຳມະດາ ນອນນະ ມັນເມື່ອຍຫັ້ນນະ. ໂດຍ. ເວລາບາງເທື່ອມັນນອນບໍ່ຫຼັບ ເວລາສຽງລົດໃຫຍ່ມັນແລ່ນຫັ້ນເດ້. ໂດຍ. ມັນໂຕນຕ່ຳ ໂດຍ ຕ່ຳປານໃດນີ້ ມັນໂຕນໝ່ອງອັນ ຕົກໃຈ. ໂດຍ. ກົວແລ້ວເຂົາ ມັນມີຄື້ນອັນເຮັດທາງຫັ້ນເດ້. ໂດຍ. ທາງເພິ່ນຕໍ່ກັນບໍ່ສຸດນະ. ໂດຍ. ມັນໂຕນມານີ້ຈົນຕົກໃຈ. ໂດຍ. ຕ່ຳບໍ່ໄດ້. ໂດຍ. ແລ້ວມີແຕ່ຈູດ ຄ່ອຍຈູດເອົາ. ໂດຍ. ແຕ່ວ່າມັນບໍ່ແຫ້ງ ມັນກໍຈູດບໍ່ຢາກໄໝ້ເນາະ. ຖ້າມັນແຫ້ງກ່ອນ. ມັນແຫ້ງແລ້ວເຮົາຈັ່ງຄຸມໃສ່. ໂດຍ. ຖືວ່ານອນຫຼັບສະບາຍເນາະ ຫຼັງຈາກ ໂດຍ ຊື້ດິນແລ້ວ. ໂດຍ ນອນຫຼັບເຕັມອີ່ມ. ເຕັມອີ່ມເນາະ. ໂດຍ. ຈາກທີ່ວ່າກ່ອນໜ້ານີ້ມີຄວາມກັງວົນວ່າ ໂດຍ ຊິໄດ້ບໍ່ເນາະ. ໂດຍ. ມັນຕ້ອງຄິດຢູ່ແລ້ວພີ່ນ້ອງເນາະ. ໂດຍ. ຄືກັນກັບເຮົາຊິໄປຊື້ອີ່ຫຍັງກໍຄືກັນນັ້ນແຫຼະ. ໂດຍ. ອີ່ຫຍັງຄືກັນ ເຮົາຢ້ານໝູ່ປ່ຽນໃຈ ໂດຍ ຢ້ານໝູ່ບໍ່ຂາຍນະ. ຄືກັບແຕ່ເຊົ້ານີ້ເຮົາໄປຖາງເບິດ ດິນເຂົາເຈົ້າກໍຄືກັນ. ເຮົາຊິຖາງມັນເບິດ. ບໍ່ເປັນຫຍັງດອກ ຖາງນີ້ຊື່. ໂດຍ. ເນາະ ຖາງນີ້ມັນກະຈູດ. ໂດຍ. ເນາະ ເປັນຕົ້ນໄມ້ດູ່ ມີແຕ່ຕົ້ນໄມ້ດູ່ເນາະ. ໂດຍ. ເພິ່ນປູກໄວ້ແຕ່ກີ້ເປັນສວນ. ໂດຍ. ອັນນີ້ຕົ້ນໄມ້ດູ່ ອັນນີ້ຕົ້ນໄມ້ດູ່ຂອງພໍ່ເຖົ້າເຮືອນຜູ້ນີ້. ບໍ່? ໂດຍ ແລ້ວກໍຕົ້ນໄມ້ດູ່ເຮົາໂຕຫັ້ນນະຂອງແມ່ຂ້ອຍ. ອັນນັ້ນບໍ່? ໂດຍ. ປູກໄດ້ຈັກປີລະ? ດົນເຕີບແລ້ວ ຕັ້ງແຕ່ຂ້ອຍຍັງນ້ອຍ ຂ້ອຍຈື່ບໍ່ໄດ້. ໂອ້ 20 ປາຍປີເນາະ. ໂດຍ. ໄດ້ຊ່ຳນີ້ເນາະ? ບໍ່ໄດ້. ປູກ ຖືວ່າປູກບໍ່ໄດ້ໃຫຍ່ເດ້ ຕົ້ນນີ້ນະ ນານໃຫຍ່ເດ້. ມັນບໍ່ໃຫຍ່. ມັນບໍ່ໃຫຍ່ເນາະ. ຕົ້ນດູຫຼາຍ. ແມ່ນ. ລາຄາກໍບໍ່ຄ່ອຍສູງ. ມັນສູງກໍ ມັນບໍ່ໄດ້ງ່າຍນີ້ແຫຼະ ປູກໃຊ້ໄລຍະຍາວເປັນ ໂດຍ 20 ປີກໍຍັງບໍ່ໄດ້ຂາຍ. ໂດຍ. ຄືປູກກໍລະອັນຕົ້ນກ້ວຍຕົ້ນຫຍັງ ບັດຍັງແບບປີໜຶ່ງ ໂດຍ ກໍໄດ້ຂາຍ. ບາງຕົ້ນເຮົາກໍຕັດຖິ້ມ. ມັນບໍ່ມີແກ່ນມັນເດ້. ໂດຍ. ເນາະ. ໄປ ຈະໄປຫານ້ຳແດງໆມາໃຫ້ເພິ່ນກ່ອນພີ່ນ້ອງເອີຍ. ໄປ ໄປລົດ ໄປເນາະ ເພາະວ່ານ້ຳເຢັນໆນີ້ນະ ກວດນີ້ ໂດຍ ພີ່ນ້ອງເອີຍ. ໂອ້ຍ ພໍມີແຮງເນາະ. ໂດຍ. ຕົ້ນຜັກເນົ່າອັນນີ້ນະ. ນີ້ເຫັນບໍ່? ເຮົາຈູດແລ້ວ ແຕ່ແບບມັນບໍ່ເບິດເດ້. ຢູ່ບ່ອນນີ້ກໍຄືກັນ ແລ້ວມັນກໍຕົກອີກ ແລ້ວເຮົາກໍກວາງໄວ້ອີກ. ແຖວນີ້ ຮອດຕົ້ນໄມ້ໄລ່ ນີ້ເນາະ. ຕົ້ນ ໂດຍ. ຕັດມານີ້ຕົວນີ້. ໂດຍ. ອັນນີ້ນີ້ບໍ່ໄດ້ໄດ້ຕິ ກໍໄຜ່ເນາະ? ໄດ້. ໄດ້ບໍ່? ໄດ້. ແຕ່ໜໍ່ໄມ້ນີ້ແກງແຊບໄດ໋. ແຊບ. ຖ້າມັນໃຫຍ່ກ່ອນ ຊິແກງໃຫ້ກິນນຳ. ໂອ້ ອ່ອນຄັກເດ້. ໂດຍ. ເນາະ. ອັນນີ້ເປັນ ເຂົາເອີ້ນວ່າຫຍັງ? ໜໍ່ໄມ້ນີ້ ແບບອັນນີ້ເດ້. ອັນນີ້ ເອີ້ນແໜງມັນອັນນີ້. ແໜງ ໂດຍ ເປັນແໜງ. ແໜງມັນນີ້ຊິແກງແຊບ. ໂດຍ. ແຕ່ວ່າມັນບໍ່ຫຼາຍເນາະ. ໂດຍ. ຄັນຄືມັນຫຼາຍນີ້ ແກງແຊບ ມັນອ່ອນເດ້ໜໍ່ໄມ້ນີ້. ໂດຍ. ເມື່ອວານນີ້ໄອ້ກິນນຳບໍ່? ຮະ? ໜໍ່ໄມ້ເມື່ອວານ. ກິນຢູ່ ຊິມຢູ່. ແຊບບໍ່ລະ? ກະແຊບຢູ່. ໂດຍ. ແຕ່ວ່າ ແຊບຢູ່. ຄືບໍ່ອ່ອນແທ້ ບໍ່ແຊບຕິ? ກະແຊບຢູ່ ແຕ່ວ່າ ຂາດ ທາງນີ້ຊິບໍ່ຄ່ອຍເນັ້ນກິນປາແດກເນາະ. ແມ່ນບໍ່? ມັນຊິອ່ອນໆ ມັນຈາງປາແດກແມ່ນບໍ່? ໂອເຄ ມື້ໜ້າດຽວຊິເຮັດໃຫ້ເຄັມໜ້ອຍໜຶ່ງ. ມັນສ່ວນຫຼາຍທາງທີ່ວ່າກິນນີ້ ສ່ວນຫຼາຍຊິເນັ້ນປາແດກຫັ້ນນະ. ໂດຍ ໃຫ້ມັນນົວບໍ່? ແກງໜໍ່ໄມ້ນີ້. ແຕ່ໝູ່ຂ້ອຍບອກວ່າ ຂາດກະດູກໝູ. ມັນກະເລີຍຈາງ. ກະດູກໝູມັນບໍ່ຂາດເດ້ ບໍ່ໃສ່ກໍໄດ້ຫັ້ນນະ. ແມ່ນບໍ່? ໝູ່ຂ້ອຍພາເວົ້າວ່າຂາດກະດູກໝູ. ຂ້ອຍບອກວ່າແມ່ນບໍ່? ຂ້ອຍເຄີຍກິນແບບນີ້ ຂ້ອຍບໍ່ຮູ້ໃດ໋. ຂາດ ບອກຂາດກະດູກໝູແຫຼະນີ້. ຂາດກະດູກໝູ ຄືເພິ່ນຢາກໃສ່ກະດູກໝູອັນນັ້ນນະ. ເນາະ. ໂດຍ. ມັນບໍ່ໄດ້ຂາດດອກ. ເອົາ ພຸ້ນແຫຼະ ຖ້າມັນເຂົ້າທີ່ເຂົ້າທາງແລ້ວກໍເຮັດຢູ່ເຮັດກິນຢູ່ນີ້ໄດ້ພີ່ນ້ອງເອີຍ. ໂດຍ. ເນາະ ຕຳແໜ່ງ. ໂດຍ. ມີຫຍັງກໍເຮັດກິນຢູ່ນີ້ ໃຫ້ມັນເຂົ້າທີ່ ໂດຍ ເຂົ້າທາງເບິດກ່ອນເນາະ. ໂດຍ. ໝາກມີ້ນີ້ເບິດແລ້ວເນາະ. ໂດຍ. ມັນເນົ່າຫຼືວ່າມັນເບິດ? ມັນເບິດ ກິນເບິດແລ້ວ. ກິນເຮັດເປັນກິນສົ້ມນຳ. ຕຳບໍ່? ບໍ່ ເຮົາຊິຈ້ຳແຈ່ວເອົາ. ຈ້ຳແຈ່ວເອົາ. ໂດຍ. ຄືກັບຈ້ຳກັບແຈ່ວ ເຂົາເອີ້ນມົດແດງ. ຕຳແຈ່ວ ຕຳແຈ່ວມົດແດງ. ໂດຍ ແຊບ. ແຊບແລ້ວ ມັນສົມໆ. ເຄີຍກິນຢູ່ບໍ່? ເຄີຍກິນເນາະ. ໂດຍ. ກິນເບິດເນຍ ເຄີຍກິນເບິດ. ໂດຍ. ຈິມື້ມາຕຳບັກຫຸ່ງພີ້ ພີ່ນ້ອງເອີຍ. ໂດຍ. ນີ້ມີອັນນັ້ນແບບ ເຂົາເອີ້ນວ່າຫຍັງ ບ່ອນຄົນເຂົານັ່ງຫັ້ນ. ອີຫຍັງເກາະ? ແມ່ນບໍ່? ຕຽງບໍ່? ອັນນັ້ນເດ້ ຄົນນັ່ງບັກຫຼາຍໆ ອັນໃດ? ຕຽງ. ພຽງບໍ່? ຕຽງ ຕຽງ. ໂດຍ ເຮົາກະຍ້າຍເອົາ ຄືກັບເມື່ອວານນີ້ເດ້. ຕຳຫຸ່ງແຊບໆ ເນາະ. ໂດຍ. ມີໝາກຫຸ່ງຢູ່ບໍ່? ບໍ່ມີ. ບໍ່ມີບໍ່? ບໍ່ມີ. ປູກໄປແລ້ວມັນບໍ່ ແບບມັນໃຫຍ່ໂຕ ມັນຈະແບບມັນບໍ່ອອກ. ເຮືອນຫຼັງນີ້ງາມເນາະ ເຮືອນຫຼັງເນາະ. ໂດຍ ຄືກັບບ່ອນເຮືອນຂ້ອຍນີ້ ມັນກະໃຫຍ່ພໍສົມຄວນ ແຕ່ບໍ່ເຫັນວ່າມັນຊິມີລູກມັນບໍ່ ເຂົາເອີ້ນວ່າໝາກມັນ. ເອົາ ໃຈເດີ. ນ້ຳເຢັນໆ ແຕ່ວ່າ ໂດຍ ບໍ່ເຢັນນຳຈັກ. ຍັງເຢັນຢູ່. ເຢັນຢູ່ເນາະ. ໂດຍ ຂອບໃຈ. ໂດຍ ໂດຍເນາະ. ໂດຍ. ໄປຊະ ບ່າວບຸນຊິອອກກ່ອນເດີ. ໂດຍ. ແຕ່ວ່າຊ່ວງອັນນັ້ນພຸ້ນຈັ່ງມາໃໝ່. ໂດຍ. ເນາະ. ກະຂອບໃຈເດີ ຂໍໃຫ້ອ້າຍເດີນທາງປອດໄພ. ໂດຍ. ຂໍໃຫ້ອ້າຍຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ພະເຈົ້າອວຍພອນເດີ. ໂດຍ ໄປໆ ສະບາຍດີເດີນ້ອງເດີ. ໂດຍ. ໂອເຄ ໄປຫາພັກຜ່ອນເນາະ ຄ່ອຍເຮັດຄ່ອຍເປັນຄ່ອຍໄປເດີ. ໂດຍ. ມັນແດດເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາເລີຍເດີ ພົບເຈີກັນໃໝ່. ຂອບຄຸນພໍ່ແມ່ພີ່ນ້ອງ ຫຼື FC ທີ່ເຂົ້າຕິດຕາມຮັບຊົມເນາະ. ດີມົກດີໃຈນຳນ້ອງເພິ່ນເນາະ ຄວາມຝັນເປັນຈິງແລ້ວພີ່ນ້ອງເອີຍ. ໄປແລ້ວພີ່ນ້ອງ ສະບາຍດີ.